ສະບາຍດີມະນຸດ, ມື້ນີ້ເຮົາຊິມາເຮັດເຂົ້າຜັດແບບໂບຣານເນາະມະນຸດ. ເຂົ້າຜັດໂບຣານນີ້ແຕ່ກ່ອນບໍ່ມີນ້ຳມັນພືດດອກ, ໃສ່ນ້ຳມັນໝູ, ເອົາໄຂ່ລົງຫ້າໜ່ວຍ. ໂອເຄ ລະຫວ່າງມັນ ເຮົາເບິ່ງວ່າມັນໄດ້ບໍ່, ເຮົາເອົາຕະຫຼິວເຮົາຄົນໆ ຕະຫຼິວໄມ້ເດ້. ໝໍ້ໂຕນີ້ຕ້ອງໃຊ້ຕະຫຼິວໄມ້ເດີ້. ໂອເຄ ເຂົ້າໂຕນີ້ເປັນເຂົ້າຂອງຍີ່ປຸ່ນເດີ້ ແຕ່ວ່າມັນເປັນເມັດງານ ຜັດໃຫ້ມັນເຂົ້າກັນ. ສຳລັບເຂົ້າຜັດນີ້ ຢາກໃຫ້ມັນແຊບນີ້ ໃຫ້ມັນເຂົ້າກັນນີ້ ເຮົາຕ້ອງເຮັດໃຫ້ມັນຕິດກັບໄຂ່ທຸກເມັດເດີ້ ເຂົ້ານີ້ ໃຫ້ມັນຕິດກັບໄຂ່ທຸກເມັດເດີ້. ໂອເຄ ຈ່າຍໄປ. ສ່ວນປຸງມີຫຍັງແດ່? ເຄື່ອງປຸງ ເຄື່ອງປຸງນີ້ ກ່ອນອື່ນຂ້ອຍຊິໃສ່ພິກໄທຂາວກ່ອນ, ພິກໄທຂາວແລ້ວຂະໜໍ່, ແປ້ງນົວ, ຊີອິ້ວ ຊີອິ້ວຝາເຫຼືອງ ມາໃສ່ ຄົນໃຫ້ເຂົ້າກັນ. ສີດໝໍ້ນະຕິ ສີດໝໍ້ເປັນຢູ່ບໍ່? ໂອ້ຍ ບໍ່ທັນສີດໝໍ້ ໃສ່ເກືອກ່ອນວ່າຊັ້ນ. ໂອເຄ ຄົນໆ ໃຫ້ມັນເຂົ້າກັນ ຄົນໆ ໃຫ້ມັນເຂົ້າກັນເດີ້. ໃສ່ຜັກຫອມບົວລົງໄປ ບົວໃບ. ອ້າວ ສີດບໍ່ເປັນຊ້ຳໝໍ້ນີ້. ຜັດ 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 ຂົ້ວ. ຂັ້ນຕອນໂຕນີ້ຕ້ອງໃຊ້ໄຟແຮງເດີ້ ຂັ້ນຕອນໂຕນີ້ຕ້ອງໃຊ້ໄຟແຮງ. ຍ້ອນຫຍັງຈະວ່າໃຊ້ໄຟແຮງ? ຍ້ອນວ່າໃຫ້ເຄື່ອງປຸງ ແລະ ເຄື່ອງປະສົມໃຫ້ມັນເຂົ້າກັນ ໃຫ້ມັນຮ້ອນ. ມາບາດນີ້ເຮົາເຮັດໄຂ່ດາວ ເຮົາເຮັດເຂົ້າຜັດແລ້ວ ເຮົາເຮັດໄຂ່ດາວກິນກັບເຂົ້າຜັດນີ້ນະ. ໂອ້ຍ ເພາະວ່າແຕກຊ້ຳເນາະ ໄຂ່ໂຕນີ້ໄຂ່ຢາກດົນແລ້ວນະ ມັນກໍໄດ້ແຕກ. ເອົາໃສ່ອີກ ພໍດີເປັນສາມໜ່ວຍຊະ ມັນຈັ່ງບຳລຸງຄໍດີ. ລະຫວ່າງສຸກແລ້ວ ໄຂ່ດາວສຸກແລ້ວ ຄ່ອຍເອົາສ່ຳ 80% 70% ຊະ. ໂອເຄ ໜ້າຕາງາມແດ່ຈັກໜ່ອຍ ງາມໆ ເຍີ້ມໆ ໄຂ່ບຳລຸງຄໍແຮງຂະໜາດ. ພິກນ້ຳປາ ແຈ່ວນ້ຳປາ ຕັກລາດເລີຍ. ເມນູນີ້ອັນຕະລາຍຄືກັນ ເມນູໂຕນີ້ ບໍ່ແພ້ເມນູອື່ນ. ຈວດບາດນີ້ ເມນູນີ້ໂຄດແຊບ. ເມນູນີ້ຫ້າມບອກໃຜເດ້ ເຂົາຊິຮູ້.